ເພິ່ນປະກາດວ່າຜູ້ນີ້ຜ່ານເຂົ້າຮອບນີ້ ແລ້ວກະມີແຕ່ເຮົາໄປເບິ່ງຢູ່ໃນເທິງເວທີເລີຍວ່າຜູ້ນີ້ເຫັນມາລະ ເຫັນມາລະຫັ້ນນະ ແຕ່ວ່າເຮົາຍັງບໍ່ທັນຮູ້ເທື່ອວ່າແມ່ນຜູ້ໃດຊື່ໆ ເຮົາກໍເລີຍປັບໃນຕອນກົນລະຍຸດໃນຕອນນັ້ນເລີຍ ຕອນຢູ່ເທິງເວທີ. ຄືວ່າແບບເອົາສົດໆ ກໍຄື ປັບໜ້າງານເລີຍ. ປັບໜ້າງານເລີຍ. ອໍ ປັບໜ້າງານເລີຍ ໂອເຄ ໂອເຄ. ແລ້ວຢາກຈະຖາມເຖິງຜົນງານຂອງທຸກຄົນນີ້ທີ່ຜ່ານມາວ່າ ເຄີຍເຂົ້າຮ່ວມການຝຶກບໍ່ ຫຼືວ່າເຄີຍຜ່ານການໂຕ້ວາທີ ຫຼືວ່າສາຍມະເນ ຫຼືວ່າອັນນີ້ເປັນຄັ້ງທຳອິດບໍ່? ສຳລັບນ້ອງເອງ ການໂຕ້ວາທີງານໂຕນີ້ກະເປັນເວທີຄັ້ງທີສີ່ ຄັ້ງທີສີ່ ກະຄືວ່າ ມີປະສົບການຄ່ອນຂ້າງຫຼາຍແລ້ວເນາະ ຄົນນີ້ເຫັນແຕ່ໂຕນ້ອຍໆ ແຕ່ວ່າປະສົບການເພິ່ນຫຼາຍເດ້ທຸກຄົນ. ຕອນນັ້ນແມ່ນຄັ້ງທີໜຶ່ງ ແມ່ນໂຕ້ວາທີຢູ່ທີ່ພາກວິຊາຄູພາສາລາວວັນນະຄະດີນີ້ ແລະ ໂຕທີສອງແມ່ນເປັນຕາງໜ້າໃຫ້ກັບຄະນະສຶກສາສາດໄປເຂົ້າຮ່ວມແຂ່ງຂັນໂຕ້ວາທີຂອງອົງການແພດສາກົນປະຈຳ ສປປ ລາວ. ເຈົ້າ. ແລະ ໂຕທີສາມແມ່ນແຂ່ງຂັນຢູ່ທີ່ງານເວົ້າເພື່ອຊາດ. ແລະ ໂຕທີສີ່ນີ້ກະຄືຂອງໂຕງານນີ້ເລີຍ ກະຄືໂຕ້ວາທີກັບເລື່ອງຮັກໆນີ້. ສຳລັບອັນນີ້ແມ່ນການແຂ່ງຂັນໂຕ້ວາທີນັ້ນມີແຕ່ສອງເທື່ອ ນັ້ນກໍຄືໂຕທີ່ຢູ່ທີ່ລາວ ງານເວົ້າເພື່ອຊາດຫັ້ນ ແມ່ນລະ ແລ້ວກະຢູ່ໂຕນີ້ ແຕ່ວ່າສິ່ງທີ່ແບບໄດ້ຝຶກຫຼໍ່ຫຼອມຕົວເອງມາ ກໍຄືແບບໄດ້ຮັບເປັນພິທີກອນ ແລ້ວກະຂຶ້ນອ່ານສານອວຍພອນຄູຕ່າງໆ ຢູ່ທີ່ຄະນະສະຖາປັດຕະຍະກຳສາດ ແລ້ວກະປັດຈຸບັນກະເປັນຮັບອາຊີບເປັນຄູອາສາສະໝັກແດ່ຊີ້ນະ ເຮົາໄດ້ບອກ ເຮົາໄດ້ສອນເຂົາເຈົ້າ ແລ້ວກະເຮົາໄດ້ນຳເອົາການເວົ້າ ແລ້ວກະເຕັກນິກການເວົ້າໂຕນີ້ຊີ້ນະ ເຂົ້າມາໝູນໃຊ້ຊ່ວຍ. ຄູບາເອງນີ້ແມ່ນຈະເດັ່ນທາງດ້ານການເວົ້າເລີຍເນາະ ໄດ້ຍິນຄູບາເອງຈັດລາຍການວິທະຍຸນຳແມ່ນບໍ່ເຈົ້າ? ເຈົ້າ ແມ່ນແຫຼະ ຈັດ ເວົ້າກ່ຽວກັບລາຍການວິທະຍຸກະຈາຍສຽງແຫ່ງຊາດລາວ ລາຍການທຳມະພາເພີນ ເຈົ້າ ຄື້ນວິທະຍຸ 94.3 ເມກາເຮີດ. ເຈົ້າ. ສຳລັບຄູບາເອງກ່ຽວກັບການເວົ້າໂຕ້ວາທີ ກໍຄືຄູບາໂຕ້ວາທີມາຕັ້ງແຕ່ ມ.4 ມ.3 ແລ້ວກໍ ມ.5 ມ.6 ມ.7 ຄູບາໂຕ້ວາທີມານີ້ມີແຕ່ຊະນະມາຕະຫຼອດ ບໍ່ເຄີຍແພ້ ແລ້ວກໍມາງານເວົ້າເພື່ອຊາດ ແລ້ວກໍມາໂຕ້ວາທີຢູ່ງານເວົ້າເພື່ອຊາດ ກໍຊະນະອີກ ແລະ ມາໂຕ້ວາທີໃນຄັ້ງນີ້ມີຢູ່ສີ່ດ່ານ ກໍຄືທີ່ເຮົາເວົ້າໄປເມື່ອກີ້ ຄູບາຄິດວ່າຖ້າແພ້ກໍຊິແພ້ເປັນຄັ້ງແລກ ຖ້າວ່າຊິຊະນະກໍຊະນະໄປເລີຍ. ເພາະສະນັ້ນແຫຼະ ການທີ່ວ່າຄູບາມີປະສົບການໃນການໂຕ້ວາທີ ສຶກສາດ້ວຍເຫດຜົນ ແລະ ຂໍ້ມູນທີ່ເຄີຍມີປະສົບການມາໃນການໂຕ້ ບໍ່ເຄີຍແພ້ ມີແຕ່ຊະນະມາຕະຫຼອດ ເຮັດໃຫ້ເຮົາມີຈຸດເດັ່ນທາງດ້ານນີ້ ອັນນີ້ແມ່ນຈຸດສຳຄັນ ເຈົ້າ. ແລະ ຢາກຖາມຕໍ່ເລີຍເນາະວ່າ ຫຼັງຈາກນີ້ມາ ເຮົາຜ່ານການຝຶກຫຍັງຕ່າງໆແລ້ວ ບົດຮຽນເດທີ່ເຮົາໄດ້ຈາກການເຂົ້າຮ່ວມໃນການແຂ່ງຂັນໃນເທື່ອນີ້ ເຮົາສາມາດຖອດຖອນເອົາຫຍັງມາໄດ້ແດ່? ໂອ້ ເຈົ້າ ສຳລັບຄູບານີ້ ບົດຮຽນຖອດຖອນໃນຄັ້ງນີ້ ກໍຄືເຮົາຮູ້ຈັກຄວາມຄິດຫຼາກຫຼາຍ ເຊັ່ນຕົວຢ່າງກ່ຽວກັບຄວາມຮັກນີ້ ໄວລຸ້ນເຂົາມີຄວາມຄິດກ່ຽວກັບຄວາມຮັກນີ້ແນວໃດ? ແລ້ວຄູບາທາງສາສະໜານີ້ມີມຸມມອງແນວໃດກ່ຽວກັບຄວາມຮັກ? ແລະ ທາງໄວລຸ້ນ ບໍ່ວ່າຈະເປັນໄວລຸ້ນນັກຮຽນມັດທະຍົມ ຫຼືວ່ານັກສຶກສາເຮົາ ມີມຸມມອງທາງດ້ານຄວາມຮັກແນວໃດ? ການທີ່ມີຄວາມຮັກຄືເຮົາຕ້ອງຮັກໃຫ້ເປັນ ຮັກໃຫ້ເປັນ ນັ້ນກໍຄືການໃຫ້ຄວາມຮູ້ສຶກດີໆເຊິ່ງກັນແລະກັນ ນັ້ນຄືການຮັກໃຫ້ເປັນ ບໍ່ວ່າຈະເປັນການຊ່ອຍກັນຕິວເລື່ອງບົດຮຽນຫຍັງຕ່າງໆ ນີ້ແຫຼະ ສິ່ງເຫຼົ່ານີ້ເປັນສຳຄັນ ແຕ່ເຮັດໃຫ້ເຮົານີ້ຮູ້ຈັກ ແລະ ເຂົ້າໃຈກ່ຽວກັບຄວາມຫຼາກຫຼາຍລະຫວ່າງຄວາມຄິດເຫັນ ນີ້ແຫຼະ ເຈົ້າ. ນ້ອງເສືອເດ? ໂດຍສຳລັບໂຕຂ້າພະເຈົ້າເອງເນາະ ແມ່ນສິ່ງທີ່ສາມາດຖອດຖອນບົດຮຽນໄດ້ໃນຄັ້ງນີ້ກໍຄື ໄດ້ຮັບຄຳແນະນຳຈາກຄະນະກຳມະການເນາະ ທີ່ເພິ່ນໄດ້ຕຳໜິ ຫຼືວ່າໄດ້ໃຫ້ຄຳຄິດເຫັນຕະຫຼອດແຕ່ລະຮອບທີ່ເຮົາຜ່ານມາວ່າ ການໃຊ້ນ້ຳສຽງບໍ ການເອົາຂໍ້ມູນ ການຍົກຕົວຢ່າງໂຕນີ້ໃຫ້ມັນຊັບພອດກັບຂອງຂໍ້ໂຕນັ້ນເນາະ ວ່າໂຕນີ້ເຮົາກໍໄດ້ຈຸດໜຶ່ງມາແລ້ວ. ສອງມາກໍຄືເຮົາໄດ້ເຫັນຜູ້ສະໝັກເຂົ້າແຂ່ງຂັນໂຕນີ້ແມ່ນເພິ່ນຈະມີທັກສະທີ່ແຕກຕ່າງກັນ ແລ້ວກໍມີຈຸດດີຂອງໃຜມັນ. ສະນັ້ນແລ້ວການທີ່ເຮົາເປັນສ່ວນໜຶ່ງຂອງການແຂ່ງຂັນ ແມ່ນເຮົາໄດ້ຊຶມຊັບເອົາທັກສະຂອງເຂົາເຈົ້າເຫຼົ່ານັ້ນ ບໍ່ວ່າຈະເປັນເຕັກນິກທາງດ້ານການເວົ້າບໍ ການສະແດງອອກ ທ່າທີ ຫຼື ບຸກຄະລິກະພາບເຂົາເຈົ້າຊີ້ນະ ເຮົາກໍສາມາດມາໝູນໃຊ້ແບບປັບປ່ຽນໄດ້ ແລ້ວກໍສາມາດເອົາໄປບອກຕໍ່ ຫຼື ເອົາໄປນຳໃຊ້ໄດ້ຕໍ່ໃນອະນາຄົດໄດ້. ສຳລັບນ້ອງເອງກໍຄືປະສົບການ ຫຼືວ່າບົດຮຽນທີ່ຖອດຖອນໄດ້ຈາກງານດັ່ງກ່າວກໍຄື ໜຶ່ງເລີຍກໍຄືເລື່ອງຂອງນ້ຳສຽງ. ເພາະວ່າຫຍັງ? ເພາະວ່າຂ້າພະເຈົ້າລຶ້ງກ່ຽວກັບວ່າການໂຕ້ວາທີທີ່ຜ່ານມາສ່ວນຫຼາຍຈະເປັນງານວິຊາການ ແລ້ວບັດນີ້ເຮົາມາໂຕ້ວາທີກັບເລື່ອງຄວາມຮັກຫັ້ນນະ ແລ້ວເຮົາຍັງແບບຍັງປັບໂຕບໍ່ທັນ. ແລ້ວກໍຄືເລື່ອງຂອງການໃຊ້ວາທະສິນ ກໍຄືວ່າຖ້າໂອກາດໜ້າມີງານກ່ຽວກັບເລື່ອງຄວາມຮັກແບບນີ້ ໂຕ້ວາທີຈະມີການປັບປ່ຽນ ຄືວ່າເຮັດໃຫ້ມີສິລະປະໃນການເວົ້າຫັ້ນເພີ່ມຂຶ້ນ. ເພາະວ່າເຮົາຍັງຕິດກ່ຽວກັບການໂຕ້ວາທີໄປໃນແງ່ວິຊາການຢູ່ຫັ້ນນະ. ອັນນີ້ກໍເປັນງານທຳອິດຂອງເຮົາທີ່ວ່າເຮົາໄດ້ໂຕ້ວາທີກ່ຽວກັບເລື່ອງຄວາມທີ່ແບບໃຫ້ຄວາມບັນເທີງ. ໃຫ້ຄວາມບັນເທີງ. ໂດຍ. ແລ້ວຢາກຖາມເນາະ ຫຼັງຈາກນີ້ນະ ຢາກຖາມເຖິງຄວາມຮູ້ສຶກແດ່ວ່າ ພາຍຫຼັງທີ່ຕົວເອງໄດ້ຮັບແຟ້ມແບບປະກາດອອກມາ ໂອ້ຍ ທີມເຮົາຊະນະ ແບບນີ້ ຄວາມຮູ້ສຶກທຳອິດເລີຍ ເຮົາຮູ້ສຶກແນວໃດຕອນນັ້ນ? ຄວາມຮູ້ສຶກທຳອິດ ຮູ້ສຶກແບບພູມໃຈ ພູມໃຈຫຼາຍ. ເພາະວ່າຫຍັງ? ເພາະວ່າເຮົາເຮັດວຽກບ້ານມາໜັກ ເປັນທິດທີ່ວ່າເຮົາແບບງົມຢູ່ກັບການຊອກຫາຂໍ້ມູນ ຫຼືວ່າຊອກຫາວິທີທັກສະທີ່ຈະມານຳໃຊ້ໃນການໂຕ້ວາທີໂຕນີ້. ຂຶ້ນຫ້ອງສະໝຸດນີ້ທິດໜຶ່ງຕອນນັ້ນກະເກືອບທຸກມື້ ເພື່ອວ່າເຮົາຈະໄປຫາແນວທາງໃນການເວົ້າ. ໂຕນີ້ກະພູມໃຈຫຼາຍ ເພາະວ່າຜົນຕອບຮັບທີ່ໄດ້ມັນສົມກັບຄວາມພະຍາຍາມຂອງທີມພວກເຮົາ. ສຳລັບຄວາມຮູ້ສຶກຂອງຕົວຂ້າພະເຈົ້າເອງເນາະ ແມ່ນທຳອິດແມ່ນຈະອຶ້ງໜ້ອຍໜຶ່ງ ເພາະວ່າຄືວ່າທຳອິດຫັ້ນແມ່ນເຮົາຕັ້ງຄວາມໝາຍ ຫຼືວ່າຄວາມຄາດຫວັງ ຄວາມຮູ້ສຶກທຳອິດກໍຄືເຮົາຜ່ານຮອບທີໜຶ່ງ ຜ່ານຮອບທີສອງ ນັ້ນເຮົາກໍດີໃຈແລ້ວ ຄວາມຮູ້ສຶກຕອນນັ້ນ. ແຕ່ເວລາມາຮອດຮອບທີສາມ ຮອບທີສີ່ຊີ້ນະ ແບບມັນເປັນອີ່ຫຍັງທີ່ມັນມີຈຸດປະກາຍຕົວໜຶ່ງ ຊຶ່ງເຮັດໃຫ້ເຮົາມີແຮງບັນດານໃຈເພີ່ມຂຶ້ນ ເພື່ອວ່າ ຖ້າເຮົາມາຮອດກາຍຮອບສອງແລ້ວນະ ເຮົາຈະຕ້ອງແບບເຕັມທີ່ກັບມັນ ແລ້ວກະໃສ່ຈົນສຸດຄວາມສາມາດ. ເຊິ່ງຄວາມຮູ້ສຶກຕົວນັ້ນ ຮູ້ສຶກວ່າຕົວເອງຫັ້ນແມ່ນໄດ້ປົດປ່ອຍ ແລ້ວກະຜ່ອນຄາຍອອກຫຼາຍໆເຕີບ ເພາະວ່າຕົວເອງກະຄາງານຫຼາຍໆອັນເນຍຢູ່ໃນມື້ດຽວກັນ ທັບຊ້ອນກັນຊີ້ນະ. ຫັ້ນແຫຼະ ກະເລີຍຕັດສິນໃຈລົງມາງານຕົວນີ້. ສະນັ້ນແລ້ວຄວາມຮູ້ສຶກກະແບບມະຫັດສະຈັນຫຼາຍ ເພາະວ່າເຮັດໄດ້. ສຳລັບຄູບາເອງກະແບບມີຄວາມຮູ້ສຶກວ່າ ເອົ້າ ມາມື້ນີ້ຈົນໄດ້ ເພາະວ່າຫຍັງ? ເພາະວ່າງານເວົ້າເພື່ອຊາດ ຄູບາໄດ້ທີສີ່ ຈາກຄະແນນ ລື່ນກັນຄະແນນດຽວ ແລະ ຄູບາກະ ການທີ່ວ່າເຮົາຈະໄດ້ແຊ້ມນີ້ ບໍ່ແມ່ນວ່າເຮົາຊິປະສົບຜົນສຳເລັດບາດດຽວ ແຕ່ເຮົາຕ້ອງໄດ້ຄວາມພະຍາຍາມ ນັ້ນກໍຄືຄູບາພະຍາຍາມເບິ່ງບົດຮຽນນັບຕັ້ງແຕ່ 7 ໂມງຈົນຮອດ 10 ໂມງ ເພາະວ່າມື້ນັ້ນ 14 ກຸມພາເດ້ ເຂົາກໍຈະພາກັນໄປຫຼິ້ນ ແຕ່ຄູບາຫາຊອກຂໍ້ມູນ ເພື່ອວ່າ ດັ່ງຄຳເວົ້າທີ່ວ່າ ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ແນ່ນອນຄູບາເຊື່ອຄຳນີ້ ແລະ ຄູບາກໍພະຍາຍາມ ແລະ ຝຶກຝົນຕົນເອງ ແລ້ວກໍຈະແກ້ ແຕ່ວ່າເຮົາເປັນຝ່າຍສະເໜີ ເຮົາກໍສະເໜີໄດ້ ເປັນຝ່າຍຄ້ານ ເຮົາກໍຄ້ານໄດ້. ອັນນີ້ຮູ້ສຶກພູມໃຈທີ່ວ່າເຮົາມີຄວາມຕັ້ງໃຈ ແລະ ພະຍາຍາມໃນຄວາມສຳເລັດນີ້ແຫຼະເຈົ້າ. ເນາະ ແລະ ສຸດທ້າຍຢາກໃຫ້ທັງສາມຄົນຝາກເຖິງໄວໜຸ່ມໃນປັດຈຸບັນວ່າ ໃຫ້ເຂົາເຈົ້າຫັນມາພັດທະນາຕົວເອງ ຫຼືວ່າສຶກສາຫາຄວາມຮູ້ໃຫ້ຕົວເອງແນວໃດ? ໂອ້ ເຈົ້າ ໃນສຸດທ້າຍນີ້ ຄູບາຢາກຝາກໃຫ້ຊາວໜຸ່ມວ່າ ການທີ່ເຮົາເວົ້າແຕ່ປາກ ບໍ່ລົງມືເຮັດນັ້ນບໍ່ເກີດຜົນ. ຖ້າເຮົາເວົ້າແລະເຮົາລົງມືເຮັດ ຈະມີການແຂ່ງຂັນໃນດ້ານໃດກໍຕາມ ແລະເຮົາໄປລົງມືເຮັດ ເຮົາໄປສ້າງຄວາມເຊື່ອໝັ້ນໃຫ້ກັບຕົນເອງວ່າ ເຮົາເຮັດໄດ້ ເຮົາເຮັດໄດ້ ເຮົາກໍສາມາດເຮັດໄດ້. ດັ່ງທີ່ມີເພຈຂອງອາຈານທອງດີ ລາວສອນກ່ຽວກັບສະໂມສອນເຈົ້າເວົ້າໄດ້ ລາວກໍສອນໃຫ້ຊາວໜຸ່ມເຍົາວະຊົນ ຄູບາກໍເຂົ້າໄປເບິ່ງ ແລະ ໄປຮຽນນຳລາວ ແລະ ຈົນສາມາດເວົ້າໄດ້. ອັນນັ້ນກໍຍ້ອນອາຈານທອງດີ ພົມມະວົງສາ. ນີ້ຊາວໜຸ່ມເຮົາທຸກຄົນຄວນເຂົ້າໃຈວ່າ ຖ້າເຮົາຈະເຮັດສິ່ງໃດສິ່ງໜຶ່ງ ເຮົາຕ້ອງລົງມືເຮັດ ຕ້ອງລົງມືທຳ ບໍ່ແມ່ນວ່າເຮົາຊິເວົ້າແຕ່ປາກ. ການທີ່ວ່າໂອກາດທີ່ຈະມາຫາເຮົານັ້ນ ມັນມີໜ້ອຍ. ເພາະສະນັ້ນແຫຼະ ເມື່ອມີໂອກາດ ເຮົາຈົ່ງຄວ້າໂອກາດໄວ້. ນີ້ຄືຄະຕິປະຈຳໃຈຂອງຄູບາ. ຂໍຂອບໃຈ. ໂດຍສຳລັບຕົວຂ້າພະເຈົ້າເອງເນາະ ແມ່ນຢາກແນະນຳນ້ອງໆ ຜູ້ທີ່ມັກຮັກ ຫຼືວ່າມີຄວາມສົນໃຈໃນເລື່ອງສິລະປະການເວົ້າ ຫຼືໂດຍສະເພາະການແຂ່ງຂັນ ຢາກເຂົ້າຮ່ວມການແຂ່ງຂັນໂຕ້ວາທີ ຫຼືການເວົ້າຕ່າງໆ ແມ່ນຢາກຝາກເຖິງນ້ອງໆວ່າ ໃຫ້ຄິດວ່າການເວົ້ານີ້ບໍ່ໄດ້ໝາຍເຖິງສິ່ງທີ່ໜ້າອາຍເນາະ ມັນໝາຍເຖິງການທີ່ເຮົາກ້າຄິດ ກ້າສະແດງອອກ ກ້າໄດ້ໃຊ້ຄວາມຄິດເປັນຂອງຕົວເອງ. ເພາະວ່າໃນປັດຈຸບັນນີ້ແມ່ນນັກຮຽນລາວເຮົາສ່ວນໃຫຍ່ຫັ້ນນະ ແມ່ນຍັງບໍ່ທັນໄດ້ກ້າອອກຄຳຄິດເຫັນ ຫຼືວ່າກ້າອອກສະແດງຄວາມຄິດເຫັນຕໍ່ຫຼາຍໆຄົນ ຫຼືວ່າແມ້ກະທັ່ງຜູ້ໃຫຍ່ເຮົາເອງ. ສະນັ້ນແລ້ວ ສິ່ງໂຕນີ້ແຫຼະແມ່ນຢາກໃຫ້ນ້ອງໆທຸກຄົນຫັ້ນແມ່ນຫັນມາແນມເບິ່ງຕົວເອງວ່າ ການທີ່ເຮົາກ້າເວົ້າຫັ້ນ ມັນບໍ່ໄດ້ເປັນເລື່ອງເສຍຫາຍ ແຕ່ເຮົາສາມາດນຳໃຊ້ແນວຄວາມຄິດຂອງຕົວເອງຫັ້ນ ອາດຈະເປັນສ້າງແຮງບັນດານໃຈໃຫ້ຄົນອື່ນເປັນກໍມີໄດ້. ສຳລັບຂ້າພະເຈົ້າເອງກະຢາກຝາກເຖິງນ້ອງໆ ກະຄືວ່າ ຖ້າຜູ້ໃດທີ່ວ່າມີຄວາມມັກຮັກ ຫຼືວ່າສົນໃຈໃນດ້ານນີ້ ກະຄືວ່າບໍ່ຢາກໃຫ້ຊັກຊ້າເນາະ ກະຢາກໃຫ້ຄວ້າໂອກາດເອົາໄວ້ ເພາະວ່າການໂຕ້ວາທີ ຫຼາຍໆຄົນອາດຄິດວ່າມັນສຳຄັນແຕ່ພຽງຢູ່ເທິງເວທີ ແຕ່ຄວາມຈິງ ປົກກະຕິແລ້ວນ້ອງໆກະໃຊ້ມັນຢູ່ໃນທຸກມື້ ພຽງແຕ່ນ້ອງໆບໍ່ຮູ້ຊື່ໆ ເຊັ່ນວ່າ ຄືນ້ອງໆຖຽງກັບໝູ່ນີ້ ຖຽງກັບພໍ່ແມ່ ອັນນີ້ກະເປັນການໂຕ້ວາທີ ແຕ່ວ່າ ພວກນ້ອງຍັງໃຊ້ການໂຕ້ວາທີບໍ່ຖືກ ກໍຄືວ່າຍັງບໍ່ມີເຫດແລະຜົນ. ສະນັ້ນ ການໂຕ້ວາທີໂຕນີ້ ມັນຈະຊ່ວຍໃຫ້ນ້ອງໆໄດ້ຮູ້ຈັກການໃຊ້ເຫດແລະຜົນໃນການເວົ້າ, ຮູ້ຄວບຄຸມອາລົມໃນການເວົ້າ, ເຮັດໃຫ້ເຮົາມີທັກສະການເວົ້າທີ່ດີຂຶ້ນ ແລ້ວກະກ່ອນທີ່ເຮົາຈະເວົ້າຫຍັງລົງໄປ ເຮົາຈະມີການຕຶກຕອງ ຄິດເບິ່ງຄັກໆກ່ອນທີ່ເຮົາຈະເວົ້າ. ໂຕນີ້ແຫຼະເປັນຈຸດເດັ່ນຂອງການໂຕ້ວາທີ. ສະນັ້ນ ນ້ອງໆຜູ້ໃດທີ່ວ່າສົນໃຈກໍຢາກໃຫ້ຄວ້າໂອກາດເອົາໄວ້, ຖ້າມີງານໜ້າກໍຂໍໃຫ້ນ້ອງໆເຂົ້າມາຮ່ວມນຳກັນ. ເຖິງຈະບໍ່ຊະນະ ແຕ່ກະເກັບເປັນປະສົບການເອົາໄວ້ໄປໃຊ້ໃນຄັ້ງຕໍ່ໆໄປ. ສຸດທ້າຍ ທ້າຍສຸດນີ້ເນາະ ໃຫ້ນ້ອງໆທັງສາມຝາກຄະຕິປະຈຳໃຈ ຫຼືວ່າຄຳຄົມປະຈຳໃຈຂອງຕົວເອງໃຫ້ກັບທຸກຄົນແດ່. ຄຳຄົມ ດຽວຂໍເວລາຄິດແປັບໜຶ່ງ. ຄູບາຄິດອອກບໍ່? ໃຫ້ຄູບາກ່ອນກໍໄດ້. ຄູບາຄິດອອກບໍ່? ເນາະ. ຄຳຄົມປະຈຳໃຈຂອງຄູບານັ້ນກໍຄື ດ້ວຍໜຶ່ງໃຈ ໜຶ່ງສະໝອງ ສອງມືໝັ້ນ ໜັກບໍ່ຫວັ່ນ ໜຶ່ງບໍ່ຈາກ ຍາກບໍ່ໜີ ມີແຕ່ສ້າງຄວາມສາມັກຄີອຸ່ນກາຍໃຈ ສ້າງສາຍໃຍຄວາມຮັກໃຫ້ຄົນອື່ນເຫັນ. ເມື່ອມີໂອກາດ ເຮົາຈົ່ງຄວ້າໂອກາດເອົາໄວ້. ໂອກາດບໍ່ໄດ້ມີມາຫາເຮົາງ່າຍໆ. ເພາະສະນັ້ນແຫຼະ ການທີ່ເຮົາມີໂອກາດ ແລະ ເຮົາລົງມືເຮັດ ລົງມືທຳ ມື້ນັ້ນແຫຼະ ການທີ່ເຮົາຈະໄດ້ມີຜົນສຳເລັດເກີດຂຶ້ນຈາກເຮົາຢ່າງແນ່ນອນ. ຂໍຂອບໃຈ. ສາທຸເນາະ. ສຳລັບຄະຕິປະຈຳໃຈຕົວເອງເນາະ ກໍຄືຊີວິດຂອງຄົນເຮົານີ້ແມ່ນຄືກັບພາບຂຽນ ຫຼືວ່າພາບແຕ້ມຂະໜາດໃຫຍ່ ແຕ່ເຈົ້າຄວນຈະໃຊ້ສີທັງໝົດທີ່ເຈົ້າມີຫັ້ນນະ ສ້າງສັນມັນຂຶ້ນມາ. ເພິ່ນວ່າ ສາຍຝົນຢົດຫຍາດຍ້ອຍ ເທື່ອລະຫຍາດຍັງເຕັມໄຫ ຫຼາຍເມັດໄຫຼລົງໂຮມ ຈຶ່ງປ່ອງເປັນສະໝຸດກວ້າງ ມືຕໍ່ມືປະສານໝັ້ນ ຫຼາຍພະລັງເພີ່ມເປັນກຸ່ມ ເຈົ້າມືໜຶ່ງ ຂ້ອຍມືໜຶ່ງ ຈັບຊ່ວຍຊ້ວນ ຊິເສີມສ້າງເພີ່ມພະລັງແທ້ແລ້ວ. ສຳລັບຄຳຄົມກໍຄືຢາກຈະຝາກໄວ້ຄື ເຖິງວ່າຮ່າງກາຍຂ້ອຍຈະບໍ່ງາມ ແຕ່ຂ້ອຍກໍຂໍງາມດ້ວຍວິຊາການ. ຂໍຂອບໃຈ. ຖືວ່າມື້ນີ້ເນາະ ກໍຖືວ່າສຸດຍອດເລີຍ ທັງສາມທ່ານທີ່ໄດ້ມາໃຫ້ຂໍ້ຄິດ ແລະກະທັກສະຕ່າງໆ ບໍ່ວ່າຈະເປັນການໂຕ້ວາທີ ແລະກະການນຳເອົາທັກສະຕ່າງໆ ມາໝູນໃຊ້ໃນຊີວິດປະຈຳວັນຂອງເຮົາ ບໍ່ວ່າຈະເປັນທາງດ້ານການຮຽນ, ການໃຊ້ຊີວິດປະຈຳວັນ, ການພົບປະໝູ່ຄູ່, ສ້າງສັນໃນສັງຄົມຕ່າງໆ ແລະມື້ນີ້ກໍຂອບໃຈທັງສາມຄົນເນາະ ທີ່ມາໃຫ້ການສຳພາດກັບພວກເຮົາ. ຂອບໃຈຫຼາຍໆ. ຈະເລີນພອນ. ສຸດທ້າຍຢາກໃຫ້ເວົ້າວ່າ ເຈົ້າເວົ້າໄດ້ຊີວິດກ້າວໜ້າໄວນຳກັນ. ເຈົ້າ. ຈັກສາມຮອບ. ເຈົ້າເວົ້າໄດ້ຊີວິດກ້າວໜ້າໄວ. ໜຶ່ງ ສອງ ສາມ. ເຈົ້າເວົ້າໄດ້ຊີວິດກ້າວໜ້າໄວ. ສາມ ດຽວກໍໄດ້ຕິ ບາດດຽວ ສາມບໍ່? ບາດດຽວກໍໄດ້. ໄດ້ ໄດ້ບໍ່? ໂອເຄ. ບໍ່ບັນທຶກກໍຕາຍເດ້. ເອົ້າ ໄດ້ບໍ່? ບັນທຶກຢູ່ຫວາ? ໄດ້ບັນທຶກມາແຕ່ຕົ້ນຈົນຈົບຢູ່ຫວາ?